ໃສ່ປຶບ ເຮົາກໍປົກໄວ້ ເຮັດໃຫ້ມັນແໜ້ນໆເລີຍເນາະ. ແລ້ວເຮົາກໍນຳນ້ຳມາຫົດອີກເທື່ອໜຶ່ງເນາະ ໃຫ້ມັນປຽກໆ ຊຸ່ມໆທີ່ສຸດເນາະ. ເພາະວ່າເຮົາໄດ້ໂຮຍຫົວເຊື້ອມັນລົງແລ້ວ ເຮົາກໍນຳນ້ຳມາໂປມມັນໃຫ້ມັນຊຸ່ມ ແລ້ວກໍນຳຖົງດຳເນາະມາມັດ ມັດບໍ່ໃຫ້ອາກາດມັນເຂົ້າ ແຕ່ລະຖົງ ແຕ່ລະຖົງ ບໍ່ໃຫ້ອາກາດມັນເຂົ້າເລີຍ ເພື່ອເຮົາຈະໄດ້ໂບມເຊື້ອເຫັດເຮົາເນາະ ວ່າມັນຊິເດີນຫຼືບໍ່ເດີນ ມັນກໍຂັ້ນຕອນນີ້ແຫຼະທີ່ສຳຄັນ ອາກາດສຳຄັນທີ່ສຸດ ບໍ່ໃຫ້ມັນເຂົ້າ. ແລ້ວເຮົາກະນຳເຊື້ອເຫັດທີ່ເຮົາໄດ້ຕຽມໄວ້ ເອົາເຂົ້າໄປເຮືອນເຫັດເຮົາເລີຍເນາະ. ກະປະມານນີ້ແຫຼະ ເຮົາກະປົກ ທາງໃນເຮົາກໍຕ້ອງໄດ້ປົກຕື່ມອີກ ເພື່ອບໍ່ໃຫ້ອຸນຫະພູມມັນເຢັນເກີນໄປເນາະ ແຕ່ທາງໃນມັນກະຊິອ້າວແດ່. ຄລິບເຮົາກະມີເທົ່ານີ້ແຫຼະ ຂໍຂອບໃຈໝົດທຸກຄົນເດີທີ່ເຂົ້າມາເບິ່ງ. ຄັນມັນບໍ່ເກີດຊຸດນີ້ກະຖືວ່າມີແຕ່ຊື້ກິນແຫຼະເດ້ ເພາະວ່າກໍຄືຊິບໍ່ປູກແລ້ວແຫຼະ. ຖ້າເບິ່ງນຳກັນ ອີກ 4 ມື້ເຈີກັນໃໝ່ທຸກຄົນ.